ທຸກໆປີ ວັນທີ 23 ມີນາ ເປັນວັນປະເສີດ ເພາະເປັນວັນກຳເນີດຂອງກຳລັງທັບແຫ່ງຊາດມາໄດ້ 19 ປີນີ້ແລ້ວ. ພະບາດສົມເດັດພະເຈົ້າມະຫາຊີວິດ ອົງຊົງດຳລົງຕຳແໜ່ງຈອມທັບລາວ ຕາມລັດທຳມະນູນມາດຕາ 14 ກຳລັງຊົງຕວດແຖວທະຫານພົນສະເຫຼີມໄຊ. ສະເດັດ ສຸວັນນະພູມມາ ນາຍົກລັດຖະມົນຕີຂອງລັດຖະບານລາຊະອານາຈັກ ແລະ ໃນນາມລັດຖະມົນຕີກະຊວງປ້ອງກັນປະເທດ ຖວາຍນ້ອມເກົ້າກາບບັງຄົມທູນລະອອງທຸລີພະບາດ ລາຍງານຜົນສຳເລັດຂອງກອງທັບແຫ່ງຊາດປະຕິບັດງານປະຈຳປີ. ໃນຕອນໜຶ່ງສະເດັດໄດ້ພະລາຊະໂອວາດວ່າ ພະລາຊະອານາຈັກລາວເຮົາຖືກສັດຕູທາງເໜືອເຂົ້າມາລຸກລານລາວີບ້ານເມືອງເຮົາ. ກຳລັງທັບແຫ່ງຊາດຈຶ່ງໄດ້ທະວີຄວາມຂະຫຍັນຂັນແຂງໃນໜ້າທີ່ປ້ອງກັນປະເທດ ເພື່ອຂັບໄລ່ສັດຕູອອກຈາກແດນດິນລາວເຮົາ ເພື່ອຮັກສາໄວ້ຊຶ່ງເອກະລາດ, ເອກະພາບ, ອະທິປະໄຕ ແລະ ເພື່ອຄວາມເປັນກາງຂອງລາວເຮົາ. ສະເດັດ ສຸວັນນະພູມມາ ສັນລະເສີນ ແລະ ຈາລຶກໄວ້ໃນໂອກາດນີ້ ຊຶ່ງຄວາມສາມາດ ແລະ ຊື່ສຽງຂອງນັກຮົບລາວຜູ້ຮັກຊາດທີ່ປະຕິບັດງານຢູ່ແນວໜ້າ, ມີຄວາມກ້າຫານເສຍສະຫຼະປາບສັດຕູຜູ້ມາລຸກລານ. ສະເດັດຍັງໄດ້ປຸກໃຈນັກຮົບຜູ້ຢູ່ແນວໜ້າໃຫ້ຮູ້ສຶກລະວັງຕົວ, ປະຕິບັດໜ້າທີ່ຢູ່ໃນວິໄນອັນເຄັ່ງຄັດ ແລະ ສະແດງຕົວເປັນພົນລະເມືອງດີຕົວຢ່າງໃຫ້ແກ່ປະຊາຊົນ ແລະ ຢ່າໄດ້ໄປຫຼົງເຊື່ອຟັງການຫຼອກລວງຄວາມຕົວະຍົວະຂອງສັດຕູ. ລັດຖະບານໄດ້ໄວ້ວາງໃຈນຳທະຫານຜູ້ຢູ່ແນວໜ້ານັ້ນແລ້ວວ່າ ສິ່ງໃດຈະເຮັດໃຫ້ຖືກຕ້ອງປອງດອງຊາດນັ້ນ ໃຫ້ປະຕິບັດໄປຕາມທາງຄວນ ເພື່ອໃຫ້ບັນລຸຜົນ. ຊາຍຊະກັນໜຸ່ມທັງຫຼາຍ ຜູ້ທີ່ຈະສືບມໍລະດົກ ຮັບໃຊ້ ແລະ ຮັກສາໄວ້ຊຶ່ງເອກະລາດຂອງເຮົານີ້ ຄວນສຳນຶກແລ້ວວ່າ ວີລະບຸລຸດເຮົາໄດ້ສ້າງ ແລະ ຮັກສາຢ່າງຫວງແຫນພື້ນແຜ່ນດິນນີ້ໄວ້ໃຫ້ທ່ານເປັນມໍລະດົກ. ສະນັ້ນ ເຖິງເວລາແລ້ວທີ່ທ່ານຄວນຊ່ວຍກັນເຮັດ, ຊ່ວຍກັນສ້າງ, ລວມຈິດລວມໃຈສະໜັບສະໜູນກຳລັງທັບຂອງທ່ານເອງ ເພື່ອໃຫ້ມີສະມັດຕະພາບ ແລະ ເຂັ້ມແຂງ ສົມວ່າທ່ານເປັນພົນລະເມືອງດີຂອງຊາດ.